ບາຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນອິນດີພີ່ນ້ອງ. ມື້ນີ້ກໍເປັນຄລິບພິເສດເນາະ ທີ່ຈະໃຊ້ເວລາເຮັດຄລິບຫຼາຍມື້ເຕີບພີ່ນ້ອງ ເພາະວ່າຊິເຮັດໃຫ້ມັນເຫັນພາບ. ກໍຄືວ່າມີ FC ເພິ່ນຄອມເມັນມາວ່າຢາກຮູ້ວິທີທີ່ບ່າວສຸກໃຊ້ໃນການລົດນ້ຳໜັກເນາະພີ່ນ້ອງ ໃນການກິນ ການອອກກຳລັງກາຍເຮັດຈັ່ງໃດແດ່ ເພິ່ນວ່າເນາະ. FC ເພິ່ນຄອມເມັນມາວ່າ ບ່າວສຸກກໍເລີຍຊິອອກມາເຮັດເປັນຄລິບໃຫ້ມັນເຫັນພາບເນາະ ຊິຖ່າຍແຕ່ລະມື້ແຕ່ລະເດຫັ້ນແຫຼະ ແລ້ວກໍເອົາມາລວມກັນໃນຄລິບໜຶ່ງເນາະ ວ່າບ່າວສຸກເຮັດຈັ່ງໃດຈັ່ງລົດນ້ຳໜັກໄດ້. ກໍຄືແຕ່ກ່ອນບ່າວສຸກນ້ຳໜັກ 80 ກິໂລເລີຍພີ່ນ້ອງ 80 ກິໂລ ເຊິ່ງເຮັດໃຫ້ໜ້າອ້ວນແຮງເນາະ ແລ້ວກໍພຸງອອກພີ່ນ້ອງ. ເຊິ່ງຕອນນີ້ກໍນ້ຳໜັກຍັງເຫຼືອຢູ່ທີ່ 73 ເນາະພີ່ນ້ອງ. ບ່າວສຸກຊັ່ງ ຫຼືວ່າຕິດກິໂລເບິ່ງລ່າສຸດນັ້ນ 73 ກິໂລພີ່ນ້ອງ ລົດປະມານ 7 ກິໂລ. ເຊິ່ງໃຊ້ເວລາການລົດກໍດົນນະພີ່ນ້ອງ ບ່າວສຸກບໍ່ໄດ້ເຮັດເດືອນໜຶ່ງສອງເດືອນນະ ບ່າວສຸກຈື່ໄດ້ເຮັດຕັ້ງແຕ່ຕອນປະມານມີນາມັ້ງ ປະມານເດືອນມີນາ ເມສາ ພຶດສະພາ ປະມານ 2 ເດືອນ 3 ເດືອນນະເນາະພີ່ນ້ອງ ຊິເຂົ້າ 4 ເດືອນນະເນາະ ລົດໄດ້ 7 ໂລ. ທີ່ສຳຄັນກໍຄືການກິນເນາະພີ່ນ້ອງ ການກິນນີ້ສຳຄັນແຮງ. ບ່າວສຸກລົດແປ້ງ ລົດຂອງທອດ ລົດໝູກະທົງໝູກະທະອອກເນາະ ແລ້ວກະກິນໜ້ອຍລົງເນາະພີ່ນ້ອງ. ກໍຄືກິດຈະກຳແລກທີ່ບ່າວສຸກຕື່ນຂຶ້ນມາເນາະ ທີ່ຈະຕ້ອງເຮັດ ບໍ່ແມ່ນອອກກຳລັງກາຍເນາະພີ່ນ້ອງ ບ່າວສຸກຈະເຮັດກາເຟກິນເນາະ ກາເຟດຳພີ່ນ້ອງ. ກິດຈະກຳແລກເນາະ ຕອນເຊົ້າ ກໍຄືກ່ອນກິນເຂົ້າເຊົ້າ ບ່າວສຸກຈະມາເຮັດກາເຟກິນກ່ອນ ເຊິ່ງເປັນກາເຟດຳເດີ ຫ້າມກິນກາເຟທີ່ມີນ້ຳຕານ ເມນູອື່ນ ເມນູອີ່ຫຍັງກໍຕາມເນາະພີ່ນ້ອງ. ສຳລັບຄົນທີ່ກິນກາເຟບໍ່ໄດ້ກໍຕັດອອກເນາະພີ່ນ້ອງ ຫຼືວ່າກິນມັດຊະແທນກໍໄດ້ ພຽວມັດຊະເນາະ. ຖ້າຜູ້ໃດຢາກເຮັດຕາມເນາະ ສູດນີ້ແບບດີແຮງ ທັງແບບຊ່ອຍໃຫ້ຮ່າງກາຍເຮົາຕັດເລື່ອງນ້ຳຕານອອກໄປເນາະພີ່ນ້ອງ. ເປັນກາເຟດຳ ເຊິ່ງມັນຂົມແຮງ. ອັນນີ້ເປັນກາເຟເຮົາເຮັດເອງທີ່ບ້ານເດ້ພີ່ນ້ອງ. ອັນນີ້ເປັນເຄື່ອງເຮັດກາເຟເຮົາ ບ່າວສຸກຊື້ໃນລາຄາ 3000 ກວ່າບາດເນາະ ແຕ່ກ່ອນປະມານ 100 ຫຼຽນ. ອັນນີ້ເປັນເຄື່ອງເຮັດກາເຟ ກໍຊິເປັນເຄື່ອງຕົ້ມນ້ຳຮ້ອນ. ສ່ວນເມັດກາເຟນີ້ເຮົາກໍຊື້ຈາກຮ້ານ ຫຼືວ່າເລືອກເອົາເນາະວ່າເຮົາມັກກາເຟແບບໃດ ຮ້ານໃດ ເປັນແບບບົດພີ່ນ້ອງ. ເຮົາຊິມາເຮັດກາເຟ. ສຳລັບຄົນທີ່ບໍ່ມີເວລາເຮັດກາເຟເອງ ກໍສາມາດຊື້ກາເຟຢູ່ຮ້ານຄາເຟໄດ້ເດີພີ່ນ້ອງ ສະດວກສະບາຍເນາະ. ຄົນຢູ່ໃນເມືອງລົດທຸນນະ ຂໍແຕ່ມີເງິນເຂົ້າຟິດເນັດເນາະ. ແຕ່ວ່າກິນກາເຟນີ້ຫ້າມກິນຕອນແບບວ່າອັນນີ້ໄດ໋ພີ່ນ້ອງ ກ່ອນເຮົາຊິໄປອອກກຳລັງກາຍໄດ໋ ເພາະວ່າມັນຊິເມື່ອຍເນາະ ເຮັດໃຫ້ຫົວໃຈສັ່ນ. ນີ້ເຮົາຊິມາເຮັດກາເຟໃຫ້ເບິ່ງ ແລ້ວກໍເຮົາຊິຖ່າຍເປັນຊ່ວງເປັນຊ່ວງໃຫ້ເບິ່ງເນາະພີ່ນ້ອງ ທັງການແລ່ນການຫຍັງເນາະ. ບ່າວສຸກໃຊ້ການອອກກຳລັງກາຍນີ້ ກໍຄືຊິມີການແລ່ນພີ່ນ້ອງ ການປັ່ນຈັກກະຍານ ປັ່ນລົດຖີບເນາະ ແລ້ວກະການເວດເທຣນນິງ ເວດນີ້ເພື່ອເພີ່ມອັນນີ້ກ້າມເນາະ. ດຽວໃຫ້ເບິ່ງຫຸ່ນບ່າວສຸກເດີ. ແຕ່ກ່ອນນະ ອັນນີ້ ເວລາອັນນີ້ບ່າວສຸກນັ້ນພຸງອອກແລ້ວພີ່ນ້ອງ ພຸງທັງຂ້າງ ພຸງທັງອັນນີ້ອອກເບິດ. ແຕ່ວ່າດຽວນີ້ແບບຫຸ່ນກະເລີ່ມດີຂຶ້ນເນາະ. ບ່າວສຸກຈະເອົາລົງອີກຈັກໜ້ອຍ ເພາະວ່າແຖວນີ້ມັນຍັງມີພຸງຢູ່. ນີ້ປະມານນີ້. ສຳລັບຄົນທີ່ນ້ຳໜັກຫຼາຍເນາະພີ່ນ້ອງ ກະເວລາໄປແລ່ນກະຄ່ອຍໆເນາະ ຕອນເລີ່ມ. ດຽວບັດໄປແລ່ນ ບ່າວສຸກຊິອະທິບາຍອີກທີໜຶ່ງ. ການອອກກຳລັງກາຍບໍ່ຖືກບໍ່ຜິດເນາະພີ່ນ້ອງ ຂໍແຕ່ວ່າເຮົາໄດ້ໃຊ້ພະລັງງານໄປຫັ້ນນະ. ເອົາງ່າຍໆ ຄືຄັນເຮົາເຂົ້າໃຈແບບວ່າ ພະລັງງານທີ່ຮ່າງກາຍເຮົາຕ້ອງການມື້ໜຶ່ງມັນມີເທົ່າໃດຈັ່ງຊີ້ນະ ເຮົາກໍກິນໃຫ້ມັນໜ້ອຍກວ່າ ຫຼືວ່າກິນໃຫ້ມັນພໍດີກັບທີ່ຮ່າງກາຍເຮົາຕ້ອງການເນາະ. ອັນນີ້ບ່າວສຸກກະໄປເບິ່ງໃນເນັດມາຄືກັນພີ່ນ້ອງ ເບິ່ງເຂົາສອນມາຄືກັນ ກະນຳມາປັບໃຊ້. ບໍ່ຈຳເປັນຕ້ອງແບບວ່າເຄັ່ງຄັດປານໃດກໍໄດ້ພີ່ນ້ອງ. ອັນນີ້ເຄື່ອງເຮັດກາເຟເຮົາ ນີ້ເປັນກາເຟດຳເນາະ ອອກມາສົດໆ. ຂໍ້ເສຍຂອງກິນກາເຟດຳກໍຄືແຂ້ວເຫຼືອງເດີພີ່ນ້ອງ ເວລາກິນແລ້ວກະບ້ວນປາກ ຫຼືວ່າແປງຟັນເນາະ. ສຳລັບໃຜທີ່ກິນບໍ່ໄດ້ກະລອງຫາເມນູອື່ນທີ່ມັນບໍ່ມີນ້ຳຕານ ຢ່າງເຊັ່ນມັດຊະ ພຽວມັດຊະເນາະ ກະເປັນພະລັງງານແທນ. ເວລາເຮົາກິນແລ້ວ ເຮົາຊິບໍ່ຄ່ອຍຢາກອາຫານເນາະພີ່ນ້ອງ ແລ້ວກະຮ່າງກາຍເຮົາຫັ້ນມັນຊິດຶງນ້ຳຕານໃນອັນນີ້ເຮົາມາໃຊ້ນະ ໃນຮ່າງກາຍເຮົາມາໃຊ້ ເຊິ່ງເຮັດໃຫ້ນ້ຳໜັກເຮົາລົດ. ນີ້ແຫຼະກິດຈະກຳທຳອິດ ແລ້ວກະການກິນການຢາກ ກະອາດຊິບໍ່ໄດ້ພິຖີພິຖັນອີ່ຫຍັງເນາະ ກະກິນຕາມຄົວເຮືອນເຮົານີ້ແຫຼະພີ່ນ້ອງ. ຫ້າມກິນເຂົ້າຫຼາຍເນາະພີ່ນ້ອງ ເຂົ້າໜຽວ ຫຼືວ່າເຂົ້າຈ້າວ. ແຕ່ກ່ອນນັ້ນ ບ່າວສຸກຫັ້ນກິນເຂົ້າຫັ້ນປັ້ນຄຳບັກໃຫຍ່ ບັກໃຫຍ່ ບັກໃຫຍ່ເນາະພີ່ນ້ອງ ຄຸຍວ່າແຊບ. ແຕ່ວ່າດຽວນີ້ກໍລົດເນາະພີ່ນ້ອງ ລົດເຂົ້າໜຽວລົງ ແລ້ວກໍກິນຕອນຫຼາຍໆ ຍັງເປັນຕອນຊີ້ນຕອນຫຍັງ ລົດແປ້ງ ອາຫານທຸກຊະນິດທີ່ເປັນແປ້ງລົດໄດ້ລົດແລ້ວພີ່ນ້ອງ. ນີ້ກາເຟດຳ ບ່າວສຸກກໍຊິມາເຮັດອາເມລິກາໂນ່ເຢັນເນາະ ເມນູອາເມລິກາໂນ່ເຢັນ ບ່າວສຸກຊິກິນທຸກມື້ທຸກມື້. ເວລາ FC ຫຼືວ່າພໍ່ແມ່ພີ່ນ້ອງຢາກອັນນີ້ ໄປສັ່ງຢູ່ຄາເຟກໍບອກວ່າອາເມລິກາໂນ່ເຢັນ ໂນຊູກາ ບໍ່ມີນ້ຳຕານເນາະ ຫຼືວ່າແບລັກຄອຟຟີ ບາງຮ້ານເຂົາກໍຈະວ່າແບລັກຄອຟຟີເຢັນ ບໍ່ໃສ່ນ້ຳຕານ. ຊື້ຢູ່ອາເມຊອນນະ ທຸກມື້ທຸກມື້ກໍໄດ້ພີ່ນ້ອງ. ອັນນີ້ບ່າວສຸກເຮັດກິນເອງ ປະຢັດເນາະພີ່ນ້ອງ ບໍ່ເປືອງເງິນ. ຊິມີປະມານນີ້ເນາະ ກິດຈະກຳແລກ. ພີ່ນ້ອງ ເຂົ້າມາຕໍ່ໃນຄລິບເຮົາເນາະ ເຊິ່ງຕົ້ນຄລິບທີ່ເຮົາຖ່າຍຄລິບໄປກໍຄືມື້ທີ່ເຮົາສັກລາຍໄປເນາະພີ່ນ້ອງ. ເຮົາບໍ່ສາມາດມາອອກກຳລັງກາຍໄດ້ ເພາະວ່າຢ້ານເຫື່ອມັນອອກເນາະພີ່ນ້ອງ ຢ້ານເຫື່ອມັນອອກ ແລະ ຢ້ານລາຍມັນອັກເສບນັ້ນຢູ່ນີ້ນະ. ບ່າວສຸກກໍເລີຍຖ້າຈົນລາຍແຫ້ງເນາະ. ມື້ນີ້ເຮົາກໍຊິມາຕໍ່ກິດຈະກຳທີສອງເນາະ. FC ເພິ່ນຖາມມາວ່າເຮັດຈັ່ງໃດແດ່ ເຮັດຈັ່ງໃດແດ່ນະ. ບ່າວສຸກຕື່ນເຊົ້າມາເນາະ ບ່າວສຸກກິນກາເຟຈາກຕົ້ນຄລິບໄປຫັ້ນເນາະ ກິນກາເຟແລ້ວກະມັນຊິເຮັດໃຫ້ບໍ່ຄ່ອຍຢາກກິນເຂົ້າເນາະພີ່ນ້ອງ. ແລ້ວກະບ່າວສຸກຈະກິນເຂົ້າຕອນຊ່ວງປະມານທ່ຽງໆພຸ້ນນະ ທ່ຽງເພນເນາະພີ່ນ້ອງ. ແລ້ວກິນໜ້ອຍໜຶ່ງ ກິນບໍ່ຫຼາຍ ກິນສ່ຳພໍທ້ອງອີ່ມເນາະພີ່ນ້ອງ. ເຂົ້າໃຈງ່າຍໆເນາະ ທີ່ບ່າວສຸກຮູ້ມາ ທີ່ເຂົາເຈົ້າບອກເນາະພີ່ນ້ອງ. ຄັນຜູ້ໃດຢາກລົດນ້ຳໜັກເນາະ ກິນສ່ຳຮ່າງກາຍເຮົາຕ້ອງການກໍພໍເດີພີ່ນ້ອງ. ສົມມຸດວ່າ ເອົາ ຍົກຕົວຢ່າງໃຫ້ມັນເຫັນພາບເນາະ ເຮົາກິນເຂົ້າປັ້ນໜຶ່ງຈັ່ງຊີ້ນະ ເຮົາອີ່ມເນາະ ຮ່າງກາຍເຮົາຕ້ອງການແຄ່ເຂົ້າປັ້ນໜຶ່ງ. ຖ້າມື້ໃດເຮົາກິນເຂົ້າສອງປັ້ນຈັ່ງຊີ້ ຮ່າງກາຍເຮົາມັນກະຊິເຫຼືອຫັ້ນນະພີ່ນ້ອງ ມັນກະຊິກັກເກັບເປັນໄຂມັນ ເຊິ່ງເຮັດໃຫ້ເຮົາອ້ວນຫັ້ນນະ. ອີກຢ່າງໜຶ່ງກໍຄື ກໍຂຶ້ນກັບອາຍຸເຮົາຄືກັນເນາະພີ່ນ້ອງ ຕາມທີ່ບ່າວສຸກສຶກສາມາ. ຖ້າອາຍຸໜ້ອຍ ລະບົບເຜົາຜານມັນກໍດີ ຖ້າເຮົາອາຍຸຫຼາຍມັນກໍຊິບໍ່ຄ່ອຍດີປານໃດເນາະ. ເຮົາກໍອອກກຳລັງກາຍຫຼາຍໆເອົາ ແລ້ວກໍກິນໜ້ອຍໆ ກິນລະວັງເອົາເນາະພີ່ນ້ອງ. ຂໍ້ຄວນສຳຄັນໃນການກິນກໍຄືຫ້າມກິນນ້ຳອັດລົມເດີພີ່ນ້ອງ ນ້ຳອັດລົມ ຂອງຫວານເນາະ ຫ້າມກິນເດັດຂາດເດີພີ່ນ້ອງ ງົດໄປເລີຍ ງົດ ງົດຢ່າງດຽວ. ແລ້ວກະຂອງມັນເນາະພີ່ນ້ອງ ເປັນແປ້ງເປັນຫຍັງ ພວກແປ້ງ ເຮົາກໍລະວັງເອົາເນາະວ່າເຮົາຊິກິນຫຍັງ ກິນໄດ້ຢູ່ ແຕ່ວ່າຫ້າມກິນຫຼາຍເນາະ ບໍ່ເຖິງຂັ້ນແບບວ່າອົດແບບອັນນີ້ເລີຍກໍໄດ້. ແຕ່ວ່າສຳລັບຜູ້ໃດທີ່ແບບອ້ວນແຮງເນາະ ກະເບິ່ງເອົາເອງເນາະພີ່ນ້ອງ ແບບວ່າອົດເອົາເນາະ ບໍ່ໃຫ້ກິນແບບເກົ່າ ຖ້າວ່າຢາກຈ່ອຍອີ່ຫຼີອີ່ຫຼໍເນາະ. ອັນນີ້ບ່າວສຸກລົດເພື່ອຢາກໃຫ້ຫຸ່ນດີ ແລ້ວກະສຸຂະພາບດີເນາະພີ່ນ້ອງ ກະພະຍາຍາມໃຫ້ມັນອັນນີ້ຂຶ້ນ. ສັງເກດໄດ້ເລີຍເນາະ ຄລິບກ່ອນໆ ບ່າວສຸກອ້ວນແຮງເນາະ ຕອນນີ້ຫຸ່ນກະແຄ່ແນ່ຂຶ້ນເນາະທຸກຄົນ. ນີ້ປະມານນີ້ ບໍ່ມີພຸງຍ້ວຍຂຶ້ນມາ ມັນຍັງແຕ່ບ່ອນນີ້ເນາະພີ່ນ້ອງ. ນີ້ສັງເກດ ອັນນີ້ບໍ່ໄດ້ຂະແມວທ້ອງເດີ. ແຕ່ກີ້ນັ້ນບ່າວສຸກຊິພຸງສວດອອກມາແຮງ ແລ້ວກະທາງນີ້ມັນຊິອອກເລີຍເນາະ ອອກເປັນອັນນີ້ເລີຍ. ແຕ່ວ່າດຽວນີ້ມັນເລີ່ມອັນນີ້ລົງແລ້ວເນາະ ຈະໃຊ້ດ້ວຍການແລ່ນທຸກມື້. ໄປພີ່ນ້ອງ ດຽວຊິພາໄປແລ່ນ. ແຕ່ວ່າກ່ອນແລ່ນ ບ່າວສຸກແນະນຳໃຫ້ມີນາລິກາເນາະພີ່ນ້ອງ ຫຼືວ່າໂທລະສັບເນາະ ເປັນໂຕແທນ ກໍຄືນາລິກາໄວ້ຈັບໄລຍະທາງພີ່ນ້ອງ. ຊິເປັນ Apple Watch ກໍໄດ້ເດີພີ່ນ້ອງ ຖ້າຜູ້ໃດມີ Apple Watch ຢູ່ແລ້ວແຮ່ງສະບາຍເລີຍ. ມັນຊິມີລະບົບອອກກຳລັງກາຍແຫຼະເນາະ ໄປຫາເບິ່ງວິທີໃຊ້ໃນອັນນັ້ນ ໃນ YouTube ຫຼືວ່າໃນ TikTok ໄດ້ເນາະພີ່ນ້ອງ. ຫຼືວ່າຜູ້ໃດບໍ່ມີນາລິກາກໍໃຊ້ໂທລະສັບໄດ້ເນາະ. ໂຫຼດແອັບອັນນີ້ມາເດີພີ່ນ້ອງ ແອັບນີ້ ແອັບ Strava ເນາະພີ່ນ້ອງ ພິມເຂົ້າວ່າ Strava ນີ້ ມັນກໍຊິມີໂປຣແກຣມຈັບການແລ່ນເນາະ. ຖ້າເຮົາຢາກແລ່ນ ຫຼືວ່າຢາກເຮັດອີ່ຫຍັງກໍໄດ້ ມັນຊິມີໂປຣແກຣມອອກກຳລັງກາຍຫຼາຍຢ່າງ. ນີ້ ເຮົາສາມາດເລືອກວ່າຊິປັ່ນຈັກກະຍານ ຊິແລ່ນຈັ່ງຊີ້ນະ. ເວລາເຮົາຊິແລ່ນ ເຮົາກໍກົດຈັ່ງຊີ້ເລີຍພີ່ນ້ອງ. ເຮົາກໍແລ່ນ ແລ່ນ ແລ່ນໄປ ມັນຊິວັດໄລຍະທາງໃຫ້ເຮົາ ເຊິ່ງມັນເຮັດໃຫ້ການອອກກຳລັງກາຍແບບວ່າ ມັນມີເປົ້າໝາຍນະພີ່ນ້ອງ. ເຮົາຈັ່ງແບບບໍ່ແລ່ນໄປມົ້ວໆຈັ່ງຊີ້ນະ. ບາງທີເຮົາກໍບໍ່ຮູ້ວ່າເຮົາແລ່ນໄດ້ຫຼາຍສ່ຳໃດສ່ຳໃດເນາະ. ບ່າວສຸກແນະນຳໃຫ້ໃຊ້ແອັບໂຕນີ້ ຫຼືວ່າໃຊ້ນາລິກາເດີພີ່ນ້ອງ. ກໍປະມານນີ້ເນາະ ໃນການແລ່ນຂອງບ່າວສຸກແຕ່ລະມື້ກໍໄດ້. ບາງມື້ບ່າວສຸກກໍໄປທົດແທນໂດຍການປັ່ນຈັກກະຍານ ແຕ່ວ່າບາງມື້ບ່າວສຸກກໍທົດແທນໂດຍການເຮັດວຽກເຮັດງານເນາະພີ່ນ້ອງ. ມັນຊິມີຊ່ວງໜຶ່ງທີ່ບ່າວສຸກກ່ຽວເຂົ້າມັດເຂົ້າເນາະ ບ່າວສຸກກໍບໍ່ໄດ້ມາແລ່ນອອກກຳລັງກາຍຈັ່ງຊີ້ນະ ບ່າວສຸກກໍເອົາການມັດເຂົ້າກ່ຽວເຂົ້າເປັນການອອກກຳລັງກາຍແທນໄປ. ດຽວຊິໃຫ້ເບິ່ງຈົນຈົບເນາະ ວ່າມີຫຍັງແດ່ທີ່ບ່າວສຸກໃຊ້ໃນການອອກກຳລັງກາຍໃນ ຈົນລົດມາໄດ້ຮອດຊຸມື້ນີ້ເນາະ ຈາກນ້ຳໜັກ 80 ໂລ ຈົນຮອດ 73 ກິໂລພີ່ນ້ອງ. ຊິເອົາຈົນມັນຮອດປະມານ 70 ໂລ ຫຼືວ່າ 60 ປາຍຫັ້ນເນາະ. ຊິເບິ່ງຮູບຮ່າງຕົວເອງວ່າພໍໃຈໃນສ່ວນໃດ ກະຊິປະມານນັ້ນ ແລ້ວກະຮັກສາເນາະ ຮັກສາໃຫ້ມັນສ່ຳເກົ່າສ່ຳເດີມໄປເລີຍ. ມື້ນີ້ເຮົາມາແລ່ນຢູ່ທີ່ອັນນີ້ເດີພີ່ນ້ອງ ທີ່ອັນນັ້ນ ຖະໜົນທີ່ເຮົາ ຖະໜົນຂອງໝູ່ບ້ານເຮົານີ້ແຫຼະເນາະ. ກ່ອນຊິແລ່ນຕ້ອງວອມຮ່າງກາຍກ່ອນເລີຍພີ່ນ້ອງ ຢ່າໄປແລ່ນບຸ້ມບ້າມເດີ ເພາະວ່າຊິເຈັບຂໍ້ ເຈັບເຂົ່າ ເຈັບຂາ ເຈັບແຂນນີ້ເນາະ. ຖ້າວອມຮ່າງກາຍກໍເບິ່ງໃນອິນເຕີເນັດກໍໄດ້ນີ້ເນາະ ຍືດແຂ້ງຍືດຂາ ແລ້ວກໍຈັ່ງໄປແລ່ນຈັ່ງຊີ້ນະ. ວອມຈັ່ງຊີ້ ວອມທ່າເບຊົງເບສິກ ໄດ້ເຮັດໄດ້ເປັນກໍຍືດແຂ້ງຍືດຂາຈັ່ງຊີ້ເນາະ ກ່ອນໄປແລ່ນ. ຄັນຊັ້ນແມ່ນເຈັບແນ່ນອນພີ່ນ້ອງ. ແລ່ນທຳອິດນີ້ເອົາປະມານ 3 ກິໂລ ຫຼືວ່າ 5 ກິໂລເນາະ ຖ້າຜູ້ໃດໄຫວ. ແລ້ວກະຫ້າມແລ່ນມື້ຕໍ່ມື້ເດີພີ່ນ້ອງ. ແລ່ນທຳອິດແມ່ນແລ່ນມື້ນີ້ພັກ ແລ່ນມື້ນີ້ ມື້ອື່ນພັກຈັ່ງຊີ້ນະ ເພາະວ່າເຂົ່າເຮົາມັນຊິເຈັບ. ຖ້າເຮົາຊິນກ່ອນ ແບບວ່າເຮົາຈັ່ງມາແລ່ນມື້ຕໍ່ມື້ເລີຍ ຖ້າຢາກລົດໄວເນາະ. ບ່າວສຸກນີ້ຊິ ມາ ດຽວເຮົາຊິມາໃສ່ນາລິກາເຮົາເນາະ. ອັນນີ້ເປັນນາລິກາຍີ່ຫໍ້ກາມິນເນາະພີ່ນ້ອງ. ມັນກໍຊິມີໂປຣແກຣມແລ່ນ ໂປຣແກຣມອີ່ຫຍັງແຫຼະ ຫຼາຍຢ່າງເນາະ ຍ່າງປ່າຍ່າງຫຍັງ. ສຳລັບຄົນອອກກຳລັງກາຍແນະນຳເລີຍພີ່ນ້ອງ ລຸ້ນໃດກໍໄດ້ເນາະ. ນີ້ເຮົາກໍສາມາດກົດເລີ່ມໄດ້ເລີຍເນາະ. ມັນກໍຊິວັດໄລຍະທາງ ວັດເວລາໃຫ້ເຮົາເນາະວ່າ ເຮົາແລ່ນໄດ້ເທົ່າໃດຈັກກິໂລ ແລ້ວກໍແລ່ນໄດ້ປະມານຈັກນາທີ ຈັກຊົ່ວໂມງຈັ່ງຊີ້ນະ. ແນະນຳເລີຍພີ່ນ້ອງ ດີເນາະ ດີຕໍ່ການອອກກຳລັງກາຍ. ໄປ ໄປວິ່ງກັນເຖາະ. ນີ້ກໍຊິເລີ່ມວັດໄລຍະທາງແນວນີ້ເນາະພີ່ນ້ອງ. ວັດຫົວໃຈເຮົາເຕັ້ນ. ໂອ້ ກົດຜິດພີ່ນ້ອງ ແປັບໜຶ່ງເດີ. ເຮັດຈັ່ງໃດນໍ ມືກໍໄດ້. ມັນຊິມີວັດຫົວໃຈໃຫ້ເຮົານຳ ວ່າຫົວໃຈເຮົາເຕັ້ນຈັກເທົ່າໃດເທົ່າໃດ. ນີ້ ຖ້າຫົວໃຈເຮົາເຕັ້ນແຮງກໍຄ່ອຍແລ່ນເນາະ. ມັນຊິມີວັດໄລຍະທາງ ໄລຍະເວລາທີ່ເຮົາແລ່ນໄປ. ສຳລັບການແລ່ນກະ ສຳລັບຄົນໃດທີ່ແບບວ່າອ້ວນ ນ້ຳໜັກແຮງເປັນ 100 ກິໂລ ຢ່າແລ່ນແບບປຶບໆໆ ຈັ່ງຊີ້ເດີພີ່ນ້ອງ. ແນະນຳໃຫ້ຄ່ອຍຍ່າງໄປເນາະ ຄ່ອຍຍ່າງຕາມນ້ຳໜັກເຮົາແຫຼະ ເພາະວ່ານ້ຳໜັກເຮົາສູງ ນ້ຳໜັກເຮົາຫຼາຍນະ ມັນຊິເຈັບຂໍ້ເຮົາພີ່ນ້ອງ ຂໍ້ເຮົາມັນຮັບບໍ່ໄຫວເນາະ. ຕອນບ່າວສຸກແລ່ນທຳອິດນະ ຕອນເລີ່ມທຳອິດນະ ປວດຂາສາມສີ່ຫ້າມື້ຍັງບໍ່ເຊົາເນາະພີ່ນ້ອງ. ບ່າວສຸກກະຂໍ້ ເຂົາເອີ້ນວ່າແຂ້ງອັກເສບເນາະ. ບ່າວສຸກກະພັກໄປເປັນ 7 ມື້ພຸ້ນ ຈັ່ງມາຄ່ອຍເລີ່ມແລ່ນຕໍ່. ແນະນຳຢ່າວິ່ງ ຢ່າແລ່ນມື້ຕໍ່ມື້ເດີພີ່ນ້ອງ. ໄປ ບໍ່ວ່າເຮົາຊິອອກກຳລັງກາຍໜັກສ່ຳໃດ ແຕ່ວ່າຖ້າເຮົາກິນຫຼາຍ ຫຼາຍກວ່າເກົ່າແມ່ນບໍ່ລົດເດີພີ່ນ້ອງ. ເຮັດຈັ່ງໃດກໍໄດ້ ບໍ່ມີມື້ລົດ. ໄປ ໄປວິ່ງກັນເລີຍ. ເຮົາກະແລ່ນຕາມໝູ່ບ້ານຈັ່ງຊີ້ແຫຼະເນາະ. ແລ່ນບາງເທື່ອກໍຕຳເດັກນ້ອຍນຳເດີພີ່ນ້ອງ. ພີ່ນ້ອງ ໃຊ້ການແລ່ນ ຄວາມແລ່ນກໍປະມານນີ້ ບໍ່ໄວບໍ່ຊ້າເນາະ. ແລ່ນຫຼົບໄປຫຼົບມາຈັ່ງຊີ້ເນາະພີ່ນ້ອງ ຈົນກວ່າມັນຊິເມື່ອຍ ກວ່າເຫື່ອຊິອອກກະປະມານ 1 ກິໂລປາຍພຸ້ນແຫຼະເນາະພີ່ນ້ອງ. ກວ່າເຫື່ອຊິອອກນີ້ ບາງເທື່ອກໍຕຳເດັກນ້ອຍ. ລູກໃຜຜູ້ນີ້ ແລ່ນຫຼົບໄປຫຼົບມາສ່ຳນີ້ເດີ. ບ່າວສຸກບໍ່ໄດ້ແລ່ນໄປຮອດບ້ານໃຕ້ເດີພີ່ນ້ອງ ແລ່ນປະມານນີ້ແຫຼະ. ຄວາມໄວກະປະມານນີ້ເນາະ. ເພັດ 5 ເພັດ 6 HR ກະປະມານ 140. ຄ່ອຍແລ່ນໄປຊິວໆເນາະ. ໄປພີ່ນ້ອງ ແລ່ນຕາມໝູ່ບ້ານກະເປັນທີໜຶ່ງ ປະມານ 1 ຊົ່ວໂມງເນາະ ບ່າວສຸກໃຊ້ເວລາແຕ່ລະເທື່ອ. ຄັນເມື່ອຍກໍພັກເນາະ. ມີແຕ່ບ່າວສຸກນີ້ແຫຼະເນາະ ແລ່ນຜູ້ດຽວນະ ໃນບ້ານ. ຖ້າຜູ້ໃດຢູ່ໃນເມືອງນີ້ຊິມີໝູ່ແລ່ນຫຼາຍເດີພີ່ນ້ອງ ເພາະວ່າຢູ່ປາກເຊ ຢູ່ໃນເມືອງຫັ້ນແຫຼະ ມັນຊິມີສວນສາທາລະນະເນາະ. ໂອ້ຍ ເກາະໄປນຳ ແລ່ນໄປນຳ ເມື່ອຍຄັກ. ມັນຊິມີສວນສາທາລະນະໃຫ້ແລ່ນຫັ້ນນະ ມັນກໍມ່ວນໄປອີກແບບໜຶ່ງ. ດຽວເຮົາແລ່ນລົບໄປລົບມາໄດ້ປະມານ 0.37 ອັນນີ້ໄລຍະທາງມັນເນາະພີ່ນ້ອງ ບ່ອນ 0.37 ກໍແລ່ນປະມານສາມຮອບໄດ້ 1 ກິໂລ. ໄປ ສູ້ໆເດີ ຜູ້ໃດກໍຢາກລົດນ້ຳໜັກ ບໍ່ເຫັນຜົນດອກ ມື້ໜຶ່ງສອງມື້ພຸ້ນແຫຼະ 3-4 ເດືອນພຸ້ນແຫຼະເນາະ ຈຶ່ງເຫັນຜົນ. ຕອນນີ້ບ່າວສຸກໄດ້ແລ້ວ 1.5 ກິໂລເນາະພີ່ນ້ອງ ອັນນີ້ 1.5 ກິໂລ. ໃຊ່ລະ ມັນບໍ່ໄດ້ບອກຊ້ຳເນາະ ເຮົາພັກກ່ອນເນາະ ລະຫວ່າງເຮົາພັກເຮົາກະມາກິນນ້ຳ ກິນນ້ຳແລ້ວກະ ບ່າວສຸກຊິມັກເຮັດອັນນີ້ ຊິມັກເຮັດອັນນີ້ຕໍ່ເນາະ ລະຫວ່າງພັກ ຊິມັກມາວິດພື້ນເນາະ ວິດພື້ນຖ້າປະມານ 10 ບາດ ຫຼືວ່າ 20 ບາດ. ອັນນີ້ວິດເອົານ້ຳຍ່ອຍເອົາເຫື່ອເນາະທຸກຄົນ. ວິດພື້ນນີ້ກະເອົາກາບມານີ້ເນາະ ເອົາກາບທ້ອງ ເອົາກາບໜ້າເອິກ. ເມືອເຮືອນຈັ່ງຊິວິດອີກເທື່ອໜຶ່ງພີ່ນ້ອງ. ອັນນີ້ວິດແບບ ວິດໃຫ້ມັນເມື່ອຍຕໍ່ຫັ້ນນະ ກໍລະຫວ່າງທີ່ເຮົາພັກຜ່ອນໄປແລ່ນເນາະ. ບໍ່ແນະນຳໃຫ້ແລ່ນໄປເລີຍເດີພີ່ນ້ອງ. ສຳລັບຜູ້ໃດເມື່ອຍເນາະ ບໍ່ຢາກຢຸດພັກ ສາມາດຍ່າງເອົາໄດ້ເນາະພີ່ນ້ອງ ຍ່າງໄວໆຈັ່ງຊີ້ນະ ຍ່າງຕາມທາງໄປເລີຍນະ. ເວລາເຮົາເມື່ອຍແລ່ນ ແລ່ນໄປນຳ ຍ່າງໄປນຳຈັ່ງຊີ້ນະ ຈັ່ງບໍ່ເມື່ອຍເນາະ. ໄປ ດຽວບ່າວສຸກໄປແລ່ນຕໍ່ກ່ອນ. ມື້ນີ້ໜ້າຈະເອົາປະມານ ຖ້າເຮົາມີໂມງເພື່ອສຸຂະພາບ ມັນຊິວັດອັດຕາເຕັ້ນຫົວໃຈເຮົາໄດ້ເນາະພີ່ນ້ອງ. ຖ້າເຮົາແລ່ນໄວ ຫົວໃຈເຮົາເຕັ້ນແຮງ ມັນກໍຊິຂຶ້ນສູງເນາະ ສີແດງ. ໂຊນປົກກະຕິປະມານ 140 150 ເນາະ. ອັນນີ້ເມື່ອຍແຮງກະຍ່າງເດີນເອົາ ເພາະວ່າຄັນເຕັ້ນແຮງມັນອັນຕະລາຍເນາະ. ຍ່າງນຳ ແລ່ນນຳ ໂອ້ ເຫື່ອອອກແຮງເລີຍພີ່ນ້ອງ. ນີ້ເອີ້ນວ່າໂຊນທີ່ມັນປົກກະຕິເນາະ ສີຂຽວ 150 ລົງໄປ ໂອ້ ເຫື່ອແຕກເລີຍພີ່ນ້ອງເອີຍ. ອັນນີ້ຫາກໍໄດ້ 2 ກິໂລເຄິ່ງເນາະ ຍັງອີກ 2 ກິໂລເຄິ່ງ. ພໍສາວນົກນ້ອຍໄດ້ນີ້ພີ່ນ້ອງ. ຕອນນີ້ບ່າວສຸກກະແລ່ນລຽບຮ້ອຍແລ້ວເນາະພີ່ນ້ອງ. ມື້ນີ້ໄດ້ 5 ກິໂລເນາະ ເຫື່ອແຕກເຕັມຢູ່ພີ່ນ້ອງ. ປະມານນີ້. ສຳລັບຜູ້ໃດທີ່ບໍ່ມີເວລາແລ່ນ ບໍ່ມີພື້ນທີ່ແລ່ນເນາະ ແນະນຳໃຫ້ໄປເຂົ້າຍິມກໍໄດ້ເນາະພີ່ນ້ອງ ຢູ່ໃນເມືອງນັ້ນນະ. ສຳລັບຜູ້ໃດທີ່ຢູ່ໃນເມືອງກໍໄປເຂົ້າຍົງເຂົ້າຍິມເນາະ ໄປຫາເທຣນນົງເທຣນເນີກໍໄດ້ເນາະ. ຜູ້ໃດແບບນ້ຳໜັກຫຼາຍໆ ແຮງອີ່ຫຼີລໍຫັ້ນນະ ເພື່ອສຸຂະພາບຕົວເອງເນາະພີ່ນ້ອງ. ບ່າວສຸກກະຫາກະມາເລີ່ມອອກ ເຄີຍອອກໄດ້ເທື່ອໜຶ່ງເນາະ ແລ້ວກໍມາຢຸດໄປ ຢຸດໄປແລ້ວກໍມາອ້ວນຄືນ ເພາະວ່າກິນມົ້ວໄປເລີຍນະ ກິນແບບບໍ່ສົນຫຍັງເລີຍ ຢາກຫຍັງໄດ້ກໍກິນ. ມານີ້ກໍເລີຍມາເລີ່ມອອກ ຕອນອອກນີ້ກໍຊິກິນຫຍັງກໍຄິດໆແດ່ເນາະພີ່ນ້ອງ. ດຽວນີ້ບໍ່ຢາກເອົາຫຍັງເຂົ້າປານໃດ ເວລາກິນໝູກະທົງໝູກະທະກໍດົນໆກິນເນາະພີ່ນ້ອງ. ແຕ່ກີ້ບ່າວສຸກກິນຕະຫຼອດເນາະ ກິນເສສວນ ກິນເສສວນແທບທຸກມື້ທຸກມື້ເນາະພີ່ນ້ອງ. ໜ້າຈົນບວມຈົນໄຂ່ເບິດເລີຍ. ໄປ ແລ້ວເມືອກິດຈະກຳຕໍ່ໄປພີ່ນ້ອງ. ກິດຈະກຳຕໍ່ໄປນັ້ນກໍຄືເວດເທຣນນິງເນາະພີ່ນ້ອງ. ສຳລັບຜູ້ໃດຊິແລ່ນນີ້ຕ້ອງມີເກີບເດີພີ່ນ້ອງ ຕ້ອງມີເກີບແລ່ນ. ຄັນບໍ່ມີມັນເຈັບຄໍ ຕ້ອງຊື້ເດີ. ຕອນນີ້ຢູ່ເຮືອນກໍຊິມີດຳເບວເນາະ ນີ້ດຳເບວຂ້າງລະ 10 ກິໂລ. ອັນນີ້ເອົາໄວ້ເພີ່ມກ້າມພີ່ນ້ອງ ເພີ່ມກ້າມເນື້ອ. ຊິມີເສື່ອວິດພື້ນ ເສື່ອປູໃຫ້ເຮົາວິດພື້ນວິດຫຍັງເນາະ. ຊິເອົາໄປປັກໃສ່ກັນໄດ້ນະທ່ານຜູ້ຊົມ. ຜູ້ໃດຢາກລົດອີ່ຫຼີອະຫຼໍ ຜູ້ໃດທີ່ອັນນີ້ກໍໄປຍິມໄປຫຍັງກໍໄດ້ເນາະ. ສ່ວນນີ້ເປັນແນວວິດພື້ນເນາະ ໄປເຊັດໃຫ້ເບິ່ງ. ເຫັນຢູ່ບໍ່ເດ້? ມາ ເອົາທີລະອັນ. ຫຼາຍມື້ ເມື່ອຍຄັກອີ່ຫຼີ. ແລ້ວເນາະພີ່ນ້ອງ ໃນໜຶ່ງມື້ຂອງບ່າວສຸກ ການອອກກຳລັງກາຍກໍຊິປະມານນີ້ເນາະ. ໃນຄລິບນີ້ກໍມາຖ່າຍໃຫ້ FC ເພື່ອເພິ່ນຢາກເບິ່ງເນາະ ມີຄົນຢາກເບິ່ງສອງສາມຄົນນີ້ແຫຼະ ກໍຖ່າຍໃຫ້ເພິ່ນເບິ່ງພີ່ນ້ອງ. ຍັງຂັ້ນຕອນສຸດທ້າຍ ຫຼັງຈາກເຮົາອອກກຳລັງກາຍແລ້ວ ເຮົາຕ້ອງກິນອັນນີ້ເດີພີ່ນ້ອງ. ນີ້ ອັນນີ້ຄື ຖ້າຜູ້ໃດບໍ່ມີກໍບໍ່ກິນກໍໄດ້ເນາະ ເພາະວ່າອັນນີ້ແພງແຮງເນາະພີ່ນ້ອງ. ອັນນີ້ຄືເວໂປຣຕີນເນາະ ເປັນອາຫານເສີມໂປຣຕີນ ມັນຊິຊ່ອຍສ້າງໃຫ້ເຮົາມີກ້າມນະພີ່ນ້ອງ. ນີ້ ເວລາເຮົາອອກກຳລັງກາຍ ມັນສ້ອມແຊມຮ່າງກາຍເຮົາ ກິນຫຼັງອອກກຳລັງກາຍເນາະ. ອັນນີ້ບ່າວສຸກຊື້ຂວດໜຶ່ງເກືອບ 2000 ບາດເນາະ. ຜູ້ໃດໃຈດີສະປອນເຊີແດ່ເດີ ນີ້ເວ ຈັກກະປຸກໜຶ່ງ. ນີ້ ເຮົາປະສົມນ້ຳກິນເນາະ. ສ່ວນອາຫານການກິນກະບໍ່ກິນຫຼາຍເດີພີ່ນ້ອງ ກິນໜ້ອຍລົງ ກິນໃຫ້ມັນໜ້ອຍລົງ ແລ້ວກະບໍ່ກິນຂອງມັນຂອງທອດ ບໍ່ກິນນ້ຳອັດລົມ ບໍ່ກິນເບຍ ເບຍກະກິນໄດ້ຢູ່ ດົນໆກິນເທື່ອໜຶ່ງ ນ້ຳອັດລົມກະກິນໄດ້ ດົນໆກິນເທື່ອໜຶ່ງ. ແບບວ່າໃນເດືອນໜຶ່ງເຮົາຕັ້ງໄປເລີຍວ່າເດືອນນີ້ກິນນ້ຳອັດລົມແຄ່ສອງເທື່ອ ສາມເທື່ອຈັ່ງຊີ້ນະ ແມ່ນວ່າອົດເລີຍນະ. ນີ້ເວກະຊິປະມານນີ້ເນາະ. ດຽວເຮົາຊິຂຶ້ນໃຫ້ເບິ່ງວ່ານ້ຳໜັກເຮົາລົງຫຼາຍປານໃດ. ອັນນີ້ກະໃຊ້ສູດໃຜສູດມັນເດີພີ່ນ້ອງ ຜູ້ໃດກະເບິ່ງແລ້ວກະເອົາໄປປັບໃຊ້ກະໄດ້ເນາະ. ແນ່ ຮັບຮອງວ່າຈ່ອຍແນ່ນອນເນາະ ຖ້າຜູ້ໃດແບບມີ ເອີ້ນວ່າມີວິໄນໃນການຕັ້ງໃຈອອກຫັ້ນນະ. ຕອນອອກທຳອິດນີ້ເມື່ອຍເດີພີ່ນ້ອງ ເມື່ອຍແຮງ ແລ້ວກະເຈັບໂຕພ້ອມອີກເນາະ ແລ້ວກະທໍ້. ເຮົາຄິດໄດ້ວ່າ ເອີ ເຖິງປານໃດເດ້ ເຮົາຊິຈ່ອຍ ຊິຈ່ອຍຫັ້ນນະ ແຕ່ວ່າເຮົາເຮັດໄປເລີຍພີ່ນ້ອງ. ຢ່າງໜ້ອຍອາທິດໜຶ່ງໃຫ້ອອກກຳລັງກາຍປະມານ 3 ວັນກະຍັງດີເນາະພີ່ນ້ອງ. ແນະນຳອອກມື້ນີ້ ມື້ອື່ນພັກເດີພີ່ນ້ອງ ຄັນຜູ້ໃດອອກໃໝ່ໆເນາະ ເພາະວ່າຮ່າງກາຍເຮົາມັນຍັງເຈັບຢູ່ຫັ້ນນະ ມັນບໍ່ທັນໄດ້ສ້າງກ້າມ. ນີ້ກິນເວກະຈົບເນາະພີ່ນ້ອງ. ກະຄລິບນີ້ກະຊິປະມານນີ້ເນາະ ເປັນຄລິບອອກບອກທຣິກອອກກຳລັງກາຍຂອງບ່າວສຸກ ມີ FC ເພິ່ນຢາກຮູ້ເນາະ. ກະຫຸ່ນທີ່ໄດ້ກະປະມານນີ້ເນາະພີ່ນ້ອງ. ກະຊິເອົາລົງອີກ ເພາະວ່າໃນນີ້ມັນຍັງມີອັນນີ້ຢູ່ ນີ້ ແລ້ວກະໃນພຸງມັນຍັງມີອັນນີ້ຢູ່. ບ່າວສຸກຊິສ້າງກ້າມທ້ອງນຳເນາະ ໃຫ້ມັນຂຶ້ນຈັກໜ້ອຍນະ ບໍ່ໃຫ້ທ້ອງມັນພຸງ ພຸງມັນສວດ. ນີ້ກະຄັນລົງໂຕນີ້ກະມາເບິ່ງກັນນະພີ່ນ້ອງ ວ່າມັນຊິໜ້າຕາຊິເປັນຈັ່ງໃດ. ແຕ່ວ່າຄັນຈ່ອຍໂພດກະບໍ່ຄືວ່າຈັກ ເອົາສ່ຳມັນສຸຂະພາບດີເນາະພີ່ນ້ອງ ບໍ່ເຖິງຂັ້ນແບບຈ່ອຍແຮງ ເອົາແບບພໍດີພໍດີ ສຸຂະພາບດີ. ນີ້ ກິນຫຼັງອອກກຳລັງກາຍ ແລ້ວກະໄປອາບນ້ຳແລ້ວເນາະພີ່ນ້ອງ. ພາລະກິດອອກກຳລັງກາຍປະມານນີ້. ເລື່ອງກິນກະຢ່າກິນມັນ ຢ່າກິນທອດ ຢ່າກິນນ້ຳອັດລົມ ຢ່າກິນຂອງທີ່ເຮັດໃຫ້ອ້ວນຫັ້ນແຫຼະເນາະພີ່ນ້ອງ. ກິນຊີ້ນຫຼາຍໆ ກິນເນື້ອຫຼາຍໆ ເພາະວ່າໃນເນື້ອມັນຊິມີໂປຣຕີນເນາະ. ໂປຣຕີນຈາກອາຫານຈິງກະຊິເປັນໄຂ່ເປັນຫຍັງ. ຜູ້ໃດຫິວແຮງໆ ຫິວອາຫານເຂົ້າແລງຫັ້ນນະ ຕົ້ມໄຂ່ໄກ່ພີ່ນ້ອງ ຈັກສອງສາມໜ່ວຍ ຫຼືບໍ່ກະຄັນມີເອິກໄກ່ກະເອົາເອິກໄກ່ມາຕົ້ມເນາະ. ແຕ່ວ່າມັນຊິເປືອງເງິນຫຼາຍເລີຍພີ່ນ້ອງເອີຍ. ແຕ່ວ່າຜູ້ໃດບໍ່ຊີຣຽສເລື່ອງເງິນກະລອງເບິ່ງໃນເນັດໄດ້ເນາະ ໂປຣຕີນ ກິນເຂົ້າແຕ່ລະມື້. ໄປ ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.